ແມ່ເອີຍ ມາຢ້ຽມມາຢາມລູກແດ່ ໂທເຂົ້າໄດ້ບໍ່? ໂອ້ ເຈົ້າຄິດຮອດແມ່ບໍ່ລູກ? ຄິດ ກໍບໍ່ ແມ່ເອີຍ ຫຼານຄິດຮອດແມ່ເດີ. ໂອ້ຍ ມີແຕ່ອົດທົນເອົາແຫຼະລູກຫຼານ ເຮັດຈັ່ງໃດ? ອົດໄດ້ບໍ່? ອົດໄດ້ຢູ່ບໍ່? ບໍ່ ບໍ່ໄດ້. ເຫັນບໍ່ພໍ່ເຈົ້າ? ບໍ່ ບໍ່ເຫັນເລີຍ. ບໍ່ ເຫັນແຕ່ໃນຮູບ. ເຫັນແຕ່ໃນຮູບ. ໂດຍ. ກິນເຂົ້າກັບຫຍັງ? ກັບແຈ່ວ. ກັບແຈ່ວ. ໂອ້ຍ ຄັກອີ່ຫຼີ ເຄັ່ງລາຍ ເຄັ່ງລາຍ. ໂອເຄ ມາຊ່ວຍລະບາດນີ້ ຊ່ວຍເຂົ້າກໍເປັນ ເອົາໃສ່ດູແມ່ ໃຈເຢັນລະ. ອັນນີ້ແມ່ນຫຍັງ? ຊີ້ນສະຫວັນ. ຊີ້ນສະຫວັນເດ້ ຕົວນີ້ເດ້ ພໍດີເປະເລີຍ. ອໍ ເຈົ້າສວມເບິ່ງດູ. ຜູ້ໜຶ່ງນະຊື່ລັດດາ ຢູ່ນະຄອນຫຼວງວຽງຈັນ ຮ້ານຂາຍລົດມືສອງ 200,000 ກີບ ແລ້ວກໍຜູ້ໜຶ່ງບໍ່ປະສົງອອກນາມ 200,000 ຜູ້ໜຶ່ງ 500 ບາດ ແລ້ວກໍຝາກມານຳນ້ອງເມກອີກຄົນໜຶ່ງ ລິຕ້າ ຢູ່ນະຄອນຫຼວງເນາະ ລິຕ້າຢູ່ນະຄອນຫຼວງ 100,000 ກໍຝາກຂອບອົກຂອບໃຈເພິ່ນເດີ ຂອບໃຈເພິ່ນ. ຂອບໃຈເດີ ຜູ້ໃຫຍ່ໃຈບຸນທີ່ສົງສານຫຼານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ. ສາທຸ. ສາທຸ. ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ເດີ ຕົວະແລ້ວພໍ່ແມ່ ພໍ່ແມ່ກໍບໍ່ໄດ້ຢູ່ນຳ ແຕ່ວ່າຕໍ່ໄປກໍໃຫ້ເຈົ້າເປັນຄົນຮູ້ຜູ້ດີຂອງຍ່າເນາະ ຂອງຍ່າ ບໍ່ແມ່ນຂອງແມ່ເຖົ້າ ແຕ່ເພິ່ນມັກເອີ້ນແມ່ເຖົ້າ ເພາະວ່າທາງພໍ່ຂອງເພິ່ນນີ້ເສຍ ພີ່ນ້ອງ ເສຍ ຫຼືວ່າຕາຍຫັ້ນແຫຼະເນາະ ແມ່ນບໍ່? ພໍ່ເພິ່ນຕາຍ ແລ້ວກະແມ່ເພິ່ນໄປເອົາຜົວໃໝ່ ແລ້ວກະປະລູກນີ້ຢູ່ນຳແມ່ຍ່ານະ. ເພິ່ນກໍດີຢູ່ດອກພີ່ນ້ອງ ເພິ່ນກະບໍ່ໄດ້ເຄີຍຮ້າຍເຄີຍວ່າ ແຕ່ວ່າມັນກະເດັກນ້ອຍນະ ດ້ວຍຄວາມທີ່ວ່າມັນກະບໍ່ຄືຢູ່ນຳພໍ່ນຳແມ່ນະ ຄວາມອົບອຸ່ນນະ.